ໃຫ້ຂຶ້ນເຮືອນໃໝ່ມີຫຍັງແລ້ວ ແລ້ວກໍຈັ່ງຄ່ອຍມາຫຼັບມານອນຢູ່ນີ້. ໂດຍ. ສຳບາຍແລ້ວບາດນີ້. ຖາມດີກວ່າ ຖ້າສົມມຸດວ່າເຈົ້າມານອນຢູ່ເຮືອນນີ້ ນ້ອງລ້ຽງກໍມານອນ ຜົວເຈົ້າກໍມານອນ ສ່ວນໂຮງງານໃຜຊິໄປເຝົ້າບາດນີ້? ບໍ່ຮູ້. ເພິ່ນກໍໃຫ້ຢູ່ເນາະ ເງິນເດືອນເພິ່ນຈ້າງເດືອນເທົ່າໃດເກາະ? ບໍ່ຮູ້ຂ້ອຍ. ບໍ່? ໂດຍ. ເຂົາບໍ່ໄດ້ບອກ. ຜົວກໍບໍ່ໄດ້ບອກອີກບໍ່? ໂດຍ. ບໍ່ວ່າ ບໍ່ໄດ້ບອກ ຂ້ອຍບໍ່ຮູ້. ຍັນຊົງຊິເວົ້າສູ່ກັນຟັງແທ້ ເຈົ້າກໍບໍ່ໄດ້ຖາມແດ່ບໍ່? ບໍ່ ບໍ່ໄດ້ຖາມ. ຄືບໍ່ຖາມຜົວແດ່ວ່າເຝົ້າແຕ່ລະເດືອນນີ້ເພິ່ນໃຫ້ເທົ່າໃດບາດນີ້? ບໍ່ໄດ້ຖາມເລີຍ. ແລ້ວເພິ່ນກໍບໍ່ເຄີຍເວົ້າສູ່ຟັງອີກບໍ່? ເຈົ້າວ່າໂຮງງານລາວບໍ່ຈັກ? ໂຮງງານລາວບໍ່ຈັກ? ໂຮງງານ ຂ້ອຍກໍນອນຊື່ໆ ບໍ່ໄດ້ເງິນເດ້. ບໍ່ ຢ້ານເປັນໂຮງງານຜົວເຈົ້າຫັ້ນນະ. ຢ້ານລາວບໍ່ໄດ້ແມ່ນໄປເຝົ້າໃຫ້ຜູ້ອື່ນນະ ຢ້ານເຝົ້າຂອງລາວເອງຫັ້ນນະ. ບໍ່ຮູ້. ນັ້ນແທ້. ດຽວເຮົາຖາມກ່ອນ ມື້ວານນີ້ ອັນຊ່າງເພິ່ນຂຸດຕາລ່າງເຮືອນນີ້ ມີໃຜຢູ່ນຳ? ບໍ່ມີໃຜຢູ່ ມີແຕ່ລູກຢູ່ນີ້. ນ້ອງລ້ຽງນະ? ໂດຍ. ເຈົ້າກໍບໍ່ໄດ້ຢູ່ບໍ່? ບໍ່ ຂ້ອຍໄປເສຍຫຍ້າຕະຫຼອດ. ນີ້ນະ ໄປຂຸດ ອັນເອົາດິນໄປຂຸດເອົາຕົງກາງນີ້ພັດ ມັນກໍເປັນໝຸ່ງຕົງແລ້ວບາດນີ້. ໂດຍ. ເນາະ ແທນທີ່ຊິຫາຂຸດເອົາຂີ້ດິນພຸ້ນ ແຖວຂ້າງໆ ຫຼືນູນອັນນີ້ກໍໄດ້ນີ້ ໄປໃສ່ນີ້. ບໍ່ຕູນມາມື້ວານນີ້ກໍຍັງຕົກໃຈ ແຕ່ວ່າເພິ່ນໃສ່ແລ້ວຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ໂດຍ. ນີ້ໂກນກົງປົງຢູ່ເນາະ. ໂດຍ. ນີ້ ເພາະວ່າມັນຕ້ອງເອົາຂີ້ດິນມາຖົມອີກເດ້ນີ້ ໃຫ້ມັນພຽງຫັ້ນນະພີ່ນ້ອງ. ແຕ່ອັນນີ້ເພິ່ນລາວພັດມັກງ່າຍດີເນາະ ຊ່າງກະ. ໂດຍ. ເພິ່ນເອົາຂີ້ດິນຂຸດຈາກນີ້ຂຶ້ນໄປໃສ່ນີ້ ມັນໂລດໂກນກຸງລຸງຢູ່ບາດນີ້. ໂດຍ. ນ້ຳ ພາກັນມາແຕ່ທາງໃດບາດນີ້ພີ່ນ້ອງ? ຄືຈັ່ງວ່າຖືກະສອບມາຄັກແທ້ບາດນີ້. ແມ່ນ້ອງລ້ຽງພີ່ນ້ອງເອີຍ ເສື້ອແດງແປບໆມາ. ໂອ້ຍເນາະ ມາແຕ່ເສຍຫຍ້າມັນບໍ່ ຫຼືວ່າແນວໃດອັນນີ້? ຍິ້ມເປີຍໆມາ. ເອົາ ມາ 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 ໄປພີ່ນ້ອງ ບ່າວຕູນມາອັບເດດເບິ່ງອີກຮອບໜຶ່ງ ຫຼັງຈາກທີ່ຊ່າງເພິ່ນໄດ້ໂບກໄດ້ຫຍັງເນາະ ເຮືອນນ້ອງລ້ຽງພີ່ນ້ອງເອີຍ ຖືວ່າແລ້ວເປັນທີ່ຮຽບຮ້ອຍບາດທີນີ້ ເສຍຢ່າງດຽວພີ່ນ້ອງເອີຍ. ພີ່ນ້ອງຊິຄິດເຫັນນຳບ່າວຕູນບໍ່ ຫຼືວ່າຈັ່ງໃດ? ເສຍຕົງທີ່ວ່າຊ່າງເພິ່ນຂຸດເອົາຂີ້ດິນຢູ່ໃນນີ້ແຫຼະ ຂຶ້ນໄປໃສ່ ມັນກະໂກນລະບາດນີ້ເນາະ. ຫັ້ນ ມາແຕ່ທາງໃດ? ຝົນຕົກລະ ມາພີ້ກ່ອນ ມາພີ້ ມາພີ້ ມານີ້ກ່ອນ. ມາແຕ່ໃສ? ສະບາຍດີ ມາພີ້ ມາພີ້ນ້ອງ. ຂໍອະນຸຍາດເອີ້ນນ້ອງຊະ ເພິ່ນອາຍຸ 20 ປາຍປີໜຶ່ງ. ມາແຕ່ໄຮ່ຊັ້ນບໍ່? ໂດຍ. ມາແຕ່ສວນເສຍຫຍ້າບໍ່ນີ້? ໂດຍ ເສຍຫຍ້າໃໝ່. ເອົານີ້ໄມເຮົານີ້ ສຽງເຈົ້າຍັງຄ່ອຍຢູ່. ໂອເຄເນາະ. ເອົາ ນັ່ງເຊົາເມື່ອຍ ພູດຄຸຍກັນກ່ອນຈັກໜ້ອຍໜຶ່ງເນາະ. ໂດຍ. ນັ່ງເຊົາ ນັ່ງ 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 ໂອເຄ ມານັ່ງໂອ້ລົມກັນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ໂດຍ. ສະອອນ ບໍ່ໄດ້ສະອອນຫຍັງ ບ່າວຕູນ ສະອອນແຕ່ລາວຍິ້ມນີ້ ລາວຍິ້ມເກັ່ງໆ ແມ່ນ້ອງລ້ຽງນີ້ເນາະ. ລາວຄົນອາລົມດີເລີຍ ຊິວ່າລາວກໍໄດ້. ກໍຖືວ່າບໍ່ໂສກບໍ່ເສົ້ານະເນາະ. ໂດຍ. ຖືວ່າບໍ່ໂສກບໍ່ເສົ້ານີ້. ແລ້ວລະບໍ່ ເສຍຫຍ້າມັນນະ? ຍັງ. ຍັງຢູ່? ໂດຍ. ຍັງປະມານຈັກມື້ຊິແລ້ວ? ຍັງສອງມື້. ຍັງປະມານສອງມື້. ໂດຍ. ໄປອີກມື້ອື່ນ. ໂດຍ. ມື້ຮືແມ່ນແລ້ວແມ່ນບໍ່? ໂດຍ. ເອົາ ພີ່ນ້ອງ ສະບາຍດີເດີພີ່ນ້ອງເດີ. ສ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ຕົກມາອີກແລ້ວ ຝົນກໍໄດ້ເນາະ. ໂດຍ ຕົກຕະຫຼອດ. ຈັ່ງແມ່ນຍາກ ມັນບໍ່ຕິດຕີນບໍ່ໂທບໍ່? ໂອ້ ເບິ່ງໃນເກີບລາວນີ້ ຕິດເດີ. ມັນເຈົ້ານະ ໝ່ອງໃດມັນເຈົ້ານະ ຖາມແດ່. ເຢິງເລີຍ. ຮະ? ເຢິງໃດ ຢູ່ລຸ່ມ. ຢູ່ໝ່ອງໃດນະ? ຢູ່ໝ່ອງທາງໄປທາງນັ້ນ. ຂຶ້ນໄປນີ້ແລ້ວລຸ່ມທາງນັ້ນບໍ່? ໂດຍ. ໄປເສຍແທນຜົວ. ໂດຍ. ຜົວບໍ່ຢູ່ ຜົວຢູ່ໂຮງງານ. ໂດຍ. ອັນນີ້ພີ່ນ້ອງເພິ່ນກໍຖາມເຂົ້າມາໄດ໋ພີ່ນ້ອງເອີຍ ເປັນຫຍັງຄືຕ້ອງເຝົ້າ 24 ຊົ່ວໂມງແທ້ບໍ່ຕູນ ວ່າຊັ້ນ. ມັນຂະໜາດນັ້ນໄດ້ບໍ່ຫັ້ນນະ? ບາງທ່ານເພິ່ນອາດຈະຍັງບໍ່ຮູ້. ບໍ່ມີເງິນ ບໍ່ມີເງິນ ແຕ່ບໍ່ມີເຮືອນຢູ່ ກໍເຝົ້າໂຮງງານ. ເພາະ FC ເພິ່ນນັ້ນຂ້ອງໃຈວ່າເປັນຫຍັງຄືຕ້ອງເຝົ້າຕະຫຼອດ ຕ້ອງເຝົ້າແບບທຸກຊົ່ວໂມງຫັ້ນນະ ເບິດມື້ເບິດຄືນຫັ້ນນະ. ໂດຍ. ເຮົາຕ້ອງເຝົ້າຕະຫຼອດບໍ່? ເຝົ້າຕະຫຼອດ. ຖ້າສົມມຸດວ່າລາວມານີ້ ລາວມາກິນເຂົ້ານີ້ ຕ້ອງມີຄົນໄປປ່ຽນບໍ່ ຫຼືວ່າແນວໃດ? ໂດຍ. ມີຄົນໄປປ່ຽນຢູ່ໂຮງງານກະເມືອກິນເຂົ້າ. ຄັນບໍ່ມີໃຜເຝົ້າໂຮງງານກະໄປສົ່ງເຂົາ. ບໍ່? ຖ້າວ່າບໍ່ມີໃຜໄປປ່ຽນນີ້ ມີແຕ່ ຄືເຈົ້າຢູ່ເຮືອນນີ້ ແມ່ນເຈົ້າເອົາໄປສົ່ງເຂົ້າຜົວ? ໂດຍ. ເຮົາປະແດ່ບໍ່ໄດ້ບໍ່? ຈັກແບບຊົ່ວໂມງໜຶ່ງ. ຢ້ານເຂົາລັກ. ຢ້ານເຂົາມາລັກເຄື່ອງນີ້. ໂດຍ. ອໍ ຢູ່ໃນໂຮງງານນີ້ພີ່ນ້ອງ ບ່າວຕູນໄປຖ່າຍຢູ່ ເຫັນຢູ່ດອກເນາະ. ໂດຍ. ລາວໄປເຝົ້າ ມັນບໍ່ມີຜູ້ປ່ຽນວ່າຊັ້ນເນາະ. ໂດຍ. ອັນທາງສຸຂີບໍ່ໄດ້ຢູ່ບໍ່ຊະ? ບໍ່ໄດ້ຢູ່ ມັນຍັງມີວຽກ. ຍັງມີວຽກ. ໂດຍ. ເພິ່ນໄດ້ໄປເຮັດງານແລ້ວບໍ່? ທາງສຸຂີ ເຂົາຍັງໄປຫຼິ້ນ. ຍັງໄປຫຼິ້ນຢູ່? ໂດຍ. ຕາຍ ໄປຫຼິ້ນຜູ້ສາວ. ໄປຫຼິ້ນຜູ້ສາວ. ຍັງບໍ່ທັນມີເມຍ. ແນວມັນແຫຼະເນາະ. ໂດຍ. ເຂົາເວົ້າແນວນັ້ນມັນກໍຖືກ. ຍັງບໍ່ທັນມີເມຍກໍໄປຫຼິ້ນຜູ້ສາວຫັ້ນແຫຼະ. ໂດຍ. ໂອ້ຍ ຊິວ່າໃດພີ່ນ້ອງເອີຍ ກໍມັນບໍ່ມີວຽກເຮັດບໍ່ ຫຼືວ່າແນວໃດ? ມີວຽກ ແຕ່ບໍ່ມີເງິນກໍເຝົ້າໂຮງງານ. ເອົ້າ ເຮົາກໍໄປເຮັດວຽກໝ່ອງນັ້ນແລ້ວພຸ້ນແຫຼະ ມັນຈັ່ງຊິໄດ້ເງິນ. ໄປເຮັດວຽກຢູ່ນອກ ກໍບໍ່ຢາກ ຢ້ານເຂົາໄປຫຼິ້ນຜູ້ສາວ. ອ້າວ ກະຢ່າເຂົາແຫຼະ ເຮັດໄດ້ຊະ ຂໍເພິ່ນຢາກໄດ້ ເພິ່ນຢາກຫຼິ້ນກໍໄປແຫຼະ. ຄະແນນລ້ຽງຕົວເອງກຸ້ມ ແມ່ນບໍ່ລະ? ເອົາອີ່ຫຼີເດ້ພີ່ນ້ອງເອີຍເນາະ ຖ້າເພິ່ນເອົາຕົວເອງເພິ່ນລອດນັ້ນກໍໂອເຄເນາະ. ແບບວ່າບໍ່ເປັນພາລະໃຫ້ທັງພໍ່ແມ່ ແລະກໍຍາດຕິພີ່ນ້ອງເນາະ ເຮົາເຖິງແມ້ວ່າຫາເງິນໄດ້ບໍ່ຫຼາຍກໍຢ່າ ຫາກແຕ່ວ່າຂໍໃຫ້ລ້ຽງຕົວເອງໃຫ້ມັນກຸ້ມ ແລະແບບບໍ່ຕ້ອງໄປຂໍເງິນພໍ່ແມ່ ແລ້ວກໍບໍ່ສ້າງບັນຫາຄວາມເດືອດຮ້ອນໃຫ້ທັງພໍ່ແມ່ ແລະຍາດຕິພີ່ນ້ອງຈັ່ງຊີ້ນະ ບໍ່ກໍ່ຄວາມວຸ່ນວາຍ ຫຼືບໍ່ສ້າງບັນຫາມາໃຫ້ວ່າຊັ້ນຊະ. ໂດຍ. ອັນນີ້ກໍຖືວ່າສຸດຍອດແລ້ວເນາະ. ໂດຍ. ແລ້ວມັນກໍຊິຄ່ອຍອັນນັ້ນພັດທະນາຕົວເອງໄປເລື້ອຍໆດອກ. ໂດຍ. ຈາກທີ່ເຄີຍດູແລລ້ຽງຕົວເອງກຸ້ມ. ໂດຍ. ແລ້ວກໍມັນໜັກຊິມີດອກບັ້ນໃດບັ້ນໜຶ່ງທີ່ແບບວ່າຄິດຂຶ້ນມາໄດ້ແຫຼະ ຈັກຢາກເກັບ ຈັກຢາກໄດ້ ຈັກຢາກມີຈັ່ງຊີ້ນະ. ໂດຍ. ມັນມີຄົນເຮົານະ ເໝືອນຫຍັງ ບ່າວຕູນກໍຄືກັນເດ້ຕະກີ້ນະ ຂ້ອຍກໍຄືກັນ ແຕ່ຍັງເປັນໄວລຸ້ນກະໄປຫຼິ້ນ. ອ້າ ຍຸງບໍ່ໃນຄໍເຈົ້ານະ ນີ້ ອ່ານໄປແລ້ວເນາະ ເວົ້າມ່ວນຢູ່ກໍກິນແລ້ວຍຸງກໍໄດ້. ຄືກັນ ຂ້ອຍກໍຫຼິ້ນກິນຄືກັນ ໄວລຸ້ນຊີ້ແຫຼະ ຄືຈຸກີນີ້ ແລ້ວບັດນີ້ມາເຫັນໝູ່ນະພີ່ນ້ອງ ໝູ່ລຸ້ນດຽວກັນ ແລ້ວກະແບບວ່າໝູ່ໄລ່ລົດຊີ້ນະ ໄລ່ລົດຈັກ ຫຼືວ່າໄລ່ນູ້ນນີ້ນັ້ນ ແຫຼະເຮົາຄິດເຫັນແລ້ວເຮົາສະອອນໝູ່ນະ ເຮົາຄິດຢາກໄດ້ອັນນັ້ນ ແລ້ວເຮົາຕັ້ງໃຈຫາ. ໂດຍ. ມັນມີຢູ່ລັອກໆຂອງມັນນະເນາະ. ໂດຍ. ເຈົ້າກໍຊິຮູ້ຢູ່ດອກ ຮູ້ຢູ່ບໍ່? ຮູ້. ນັ້ນແຫຼະ ບໍ່ວ່າເນາະ ເລື່ອງຫຼິ້ນກໍຫຼິ້ນ ກໍມັນກໍ ແຕ່ຂ້ອຍບໍ່ຮູ້ເລື່ອງເຂົາ ຕອນເຂົາບໍ່ມີເມຍ ຖ້າຢາກຫາເງິນແບບນັ້ນກໍຫາໂລດ. ຢ່າເຂົາ ຄືວ່າຫັ້ນແຫຼະເນາະ. ໂດຍ. ເອົາ ກໍຖືວ່າໄດ້ພູດຄຸຍກັບແມ່ນ້ອງລ້ຽງນີ້ກໍແບບລົມກັບລາວໂດຍຕົງເລີຍນີ້ ແບບວ່າຖືວ່າເປັນຄັ້ງທີສອງ ທີສາມແລ້ວເນາະ ໄດ້ພູດຄຸຍ. ໂດຍ. ເປັນຈັ່ງໃດທາງບ້ານຜູ້ໄດ້ເມືອຢ້ຽມຢູ່ບໍ່? ບໍ່ມີ ບໍ່ໄດ້ໄປ. ບໍ່ມີ ມີວຽກຫຼາຍ. ເຮັດແຕ່ວຽກຕະຫຼອດ ບໍ່ໄດ້ໄປ. ບໍ່ໄດ້ເມືອຢ້ຽມພໍ່ແມ່ຊ້ຳທາງໃດ? ບໍ່. ຍາກທາງນີ້ນຳແດ່. ໂດຍ. ຍັງເຮັດວຽກ ເສຍຫຍ້າເສຍຫຍັງຊີ້ໄດ໋ເນາະ. ໂດຍ. ເອົາ ອົດເອົາເນາະ. ໂດຍ. ສາມໃຫ້ຂຶ້ນເຮືອນໃໝ່ມີຫຍັງແລ້ວ ແລ້ວກໍຈັ່ງຄ່ອຍມາຫຼັບມານອນຢູ່ນີ້. ໂດຍ. ສຳບາຍແລ້ວບາດນີ້. ຖາມດີກວ່າ ຖ້າສົມມຸດວ່າເຈົ້າມານອນຢູ່ເຮືອນນີ້ ນ້ອງລ້ຽງກໍມານອນ ຜົວເຈົ້າກໍມານອນ ສ່ວນໂຮງງານໃຜຊິໄປເຝົ້າບາດນີ້? ບໍ່ຮູ້. ບໍ່ມີ. ບໍ່ຮູ້. ບໍ່ຮູ້ ບໍ່ຮູ້ເລື່ອງຜົວ ເຕະດ່າງານ ໄປແກະ ແກະ ແກະ ຕະບັນແກະ ເຈີ ອັນໃດເກາະ? ເຂົາວ່າ ຄັນມັນຢາກເຝົ້າໂຮງງານກໍເຝົ້າ ບໍ່ຢາກເຝົ້າກໍເມືອນອນຢູ່ເຮືອນ. ຖ້າສົມມຸດວ່າ ຜົວນອນຢູ່ໂຮງງານເດ້ຊະ? ກໍໄປນອນຢູ່ໂຮງງານ ຄັນບໍ່ກ້າໄປກໍນອນຢູ່ເຮືອນ. ອັນນີ້ກໍບໍ່ວ່າ ບໍ່ຕິລາວດອກພີ່ນ້ອງເອີຍເນາະ. ຄືວ່າ ຖ້າວ່າເຝົ້າໂຮງງານໃຫ້ເພິ່ນນະ ໂຮງງານຮ້າງນະ ເພິ່ນກໍໃຫ້ຢູ່ເນາະ ເງິນເດືອນ. ໂດຍ. ເພິ່ນຈ້າງເດືອນເທົ່າໃດເກາະ? ບໍ່ຮູ້ຂ້ອຍ. ບໍ່? ໂດຍ. ເຂົາບໍ່ໄດ້ບອກ. ຜົວກໍບໍ່ໄດ້ບອກອີກບໍ່? ໂດຍ. ບໍ່ວ່າ ບໍ່ໄດ້ບອກ ຂ້ອຍບໍ່ຮູ້. ຍັນຊົງຊິເວົ້າສູ່ກັນຟັງແທ້ ເຈົ້າກໍບໍ່ໄດ້ຖາມແດ່ບໍ່? ບໍ່ ບໍ່ໄດ້ຖາມ. ຄືບໍ່ຖາມຜົວແດ່ວ່າ ເຝົ້າແຕ່ລະເດືອນນີ້ເພິ່ນໃຫ້ເທົ່າໃດບາດນີ້? ບໍ່ໄດ້ຖາມເລີຍ. ແລ້ວເພິ່ນກໍບໍ່ເຄີຍເວົ້າສູ່ຟັງອີກບໍ່? ເຈົ້າວ່າໂຮງງານລາວບໍ່ຈັກ? ໂຮງງານລາວບໍ່ຈັກ? ໂຮງງານ ຂ້ອຍກໍນອນຊື່ໆ ບໍ່ໄດ້ເງິນເດ້. ບໍ່ ຢ້ານເປັນໂຮງງານຜົວເຈົ້າຫັ້ນນະ. ຢ້ານລາວບໍ່ໄດ້ແມ່ນໄປເຝົ້າໃຫ້ຜູ້ອື່ນນະ ຢ້ານເຝົ້າຂອງລາວເອງຫັ້ນນະ. ບໍ່ຮູ້. ໂອ້ຍ ກົວເລີຍພີ່ນ້ອງເອີຍ. ນັ້ນແຫຼະ ຖ້າສົມມຸດວ່າໄດ້ອອກມາຢູ່ແລ້ວ ກໍມີແຕ່ວ່າຫາວຽກເຮັດງານທຳຄືເກົ່າຫັ້ນແຫຼະ. ໂດຍ. ແຕ່ວ່າເຮົາຊິມາຢູ່ຊື່ພັດອັນນີ້ແລ້ວ ກາງເວັນກໍເມືອຢູ່ເຮືອນ ກາງຄືນ ກາງຄືນກໍເມືອນອນນຳຜົວ ເມືອນອນຢູ່ໂຮງງານ. ເອົ້າ ບັດເຮືອນໃໝ່ເດ້ຊະ? ລູກນອນ ໃຫ້ລູກນອນ. ໂດຍ. ອໍ ໃຫ້ນ້ອງລ້ຽງ. ໂດຍ. ຜູ້ດຽວຊິກ້ານອນບໍ່? ບໍ່ຮູ້. ຄັນບໍ່ກ້າ ຂ້ອຍກໍນອນຢູ່ເຮືອນຄືກັນ. ນອນໂລດນະ ນອນກັບລູກນີ້. ໃຫ້ຜົວນອນຜູ້ດຽວ. ປ່ອຍເລີຍທັງນັ້ນ. ໂດຍ. ເພິ່ນເປັນຜູ້ຊາຍເດ້. ນີ້ແຫຼະ ກໍມີແຕ່ວ່າ ຖ້າສົມມຸດວ່າບໍ່ໄດ້ເຮັດຢູ່ຫັ້ນ ເຮົາກໍອອກມາຫາວຽກເຮັດງານທຳນີ້ແຫຼະ ແຕ່ວ່າເຮົາກໍບໍ່ໄດ້ຢູ່ຊື່ໆ ຄືວ່ານີ້ເດີ. ໂດຍ. ເພາະວ່ານີ້ແຫຼະ ຄືຜູ້ຫຼັກຜູ້ໃຫຍ່ເພິ່ນກໍຊົດຊ່ອຍ ກໍຖືວ່າສຳເລັດເສັດສິ້ນ. ໂດຍ. ຈົນໄດ້ເຮືອນເປັນຫຼັງພີ່ນ້ອງເອີຍເນາະ. ໂດຍ. ກໍດີໃຈນຳທາງບ່າວຕູນກໍໄດ້ ຜູ້ໃຫຍ່ໃຈດີຫຼາຍໆທ່ານທີ່ເພິ່ນຊ່ອຍກັນເຂົ້າມາເນາະ. ໂດຍ. ຈົນນີ້ແຫຼະເກີດຜົນໄດ້ເຮືອນຫຼັງນີ້ຂຶ້ນມາ ຕ້ອງຍ່ອງຢູ່ບາດນີ້. ງາມເນາະ. ງາມ. ເຄີຍຄິດຢູ່ບໍ່ຊິໄດ້ນອນເຮືອນຫຼັງໃໝ່ນັ້ນ? ບໍ່ເຄີຍຄິດ. ບໍ່ເຄີຍຄິດເລີຍ. ໂດຍ. ຖາມໃນຄວາມຮູ້ສຶກ ຊຸດອັນທີ່ວ່າເຮືອນນ້ອງແຕ່ງຈິງ ເຮືອນເຈດີ ເພິ່ນກຳລັງເຮັດ ຫຼືວ່າເພິ່ນໄດ້ເຮືອນໃໝ່ແນວນັ້ນນັ້ນ ເຄີຍຄິດຢູ່ບໍ່ວ່າ? ຄິດຢາກໄດ້ ແຕ່ບໍ່ຮູ້ຈັກຈະເຮັດແນວໃດ. ເຮົາຊິຫາເງິນແນວໃດເດ້ຕິ? ໂດຍ. ຢາກໄດ້ຄືໝູ່. ສອນເນາະ. ໂດຍ. ເຮັດແນວໃດ ຊິຫາແນວໃດຈັ່ງຊິໄດ້ເຮືອນຫຼັງງາມຄືໝູ່ນີ້ວ່າຕິ? ໂດຍ. ນີ້ເດ້ ກໍໄດ້ນີ້ເດ້ ບາດນີ້ເນາະ. ກໍດີໃຈນຳບ່າວຕູນກໍໄດ້ ພີ່ນ້ອງເອີຍ ທາງທີມງານເຮົາໄດ້ຊົດຊ່ອຍ ແລ້ວກໍຫຼັກໆກໍແມ່ນຜູ້ຫຼັກຜູ້ໃຫຍ່ເພິ່ນນີ້ແຫຼະ ຫຼາຍໆທ່ານທີ່ເພິ່ນເປັນເຈົ້າພາບເນາະ ແຕ່ລະເຂດແຕ່ລະຫຼັງ ຫຼາຍໆທ່ານຜູ້ໃຫຍ່ເພິ່ນທີ່ເພິ່ນຊົດຊ່ອຍເຂົ້າມາ. ໂດຍ. ຄົນລະ 5 ຄົນລະ 10 ແລ້ວກໍລວບລວມກັນກັນນີ້ແຫຼະ ພີ່ນ້ອງເອີຍ ຊ່ອຍກັນຈົນປະສົບຜົນສຳເລັດເນາະ. ໂດຍ. ກັບທາງບ່າວຕູນ ແລະ ທີມງານກໍຄືຮູ້ຫັ້ນນະ ພີ່ນ້ອງເອີຍ ຕາງໜ້າວ່າຊັ້ນຊະເນາະ ຕາງໜ້າເປັນໂຕແທນ ເປັນໂຕແທນໃນນາມສະພານບຸນ ຜູ້ໃຫຍ່ໃຈບຸນເພິ່ນ ທີ່ເພິ່ນຢາກສົມທົບ ຫຼືວ່າຢາກຊົດຊ່ອຍບຸກຄົນຄົນນັ້ນ ຫຼືວ່າຄືຢ່າງເຊັ່ນນີ້ແຫຼະ ຄອບຄົວຂອງນ້ອງລ້ຽງ ນ້ອງໃຈດີ ນ້ອງແຕງຈິງ ນ້ອງກອງເມຍ ທີ່ ແລ້ວກະຫຼາຍໆເຄສທີ່ຜ່ານມາຈັ່ງຊີ້ນະພີ່ນ້ອງ ແບບວ່າເພິ່ນຢາກເຮັດບຸນກັບຄົນ ແຕ່ວ່າໂຕເພິ່ນເອງມາບໍ່ໄດ້ ແລ້ວກໍຝາກຜ່ານທັງບ່າວຕູນ ແລະ ທີມງານນີ້ແຫຼະ ໃຫ້ເປັນມືເປັນຕີນໃຫ້ວ່າຊັ້ນຊະ. ໂດຍ. ເປັນໂຕແທນໃຫ້ຫັ້ນນະພີ່ນ້ອງເນາະ. ໂດຍ. ຈັ່ງນີ້ແຫຼະ ກໍຈັ່ງວ່າໄດ້ເກີດຜົນເນາະ. ໂດຍ. ຜົນຕະຫຼອດ. ນີ້ແຫຼະ ຈັ່ງໄດ້ຍົກຍໍໄດ້ເຮັດເນາະ. ໂດຍ. ກໍດີໃຈທັງບ່າວຕູນກໍໄດ້ທີ່ຜູ້ຫຼັກຜູ້ໃຫຍ່ຫຼາຍໆທ່ານເພິ່ນເນາະ ທີ່ໄວ້ວາງໃຈໃຫ້ບ່າວຕູນເປັນສະພານບຸນໃຫ້. ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆທີ່ເຊື່ອໝັ້ນເນາະ. ໂດຍ. ທີ່ໄວ້ວາງໃຈຫັ້ນແຫຼະ ວ່າຊັ້ນຊະ. ກໍດີໃຈນຳເນາະ. ຫາກະໂບກຫາກະແລ້ວບໍ່ຈັກດອກນີ້ເນາະ ຄືອັນນັ້ນແທ້ນີ້. ດຽວເຮົາຖາມກ່ອນ ມື້ວານນີ້ ອັນຊ່າງເພິ່ນຂຸດຕາລ່າງເຮືອນນີ້ ມີໃຜຢູ່ນຳ? ບໍ່ມີໃຜຢູ່ ມີແຕ່ລູກຢູ່ນີ້. ນ້ອງລ້ຽງນະ? ໂດຍ. ເຈົ້າກໍບໍ່ໄດ້ຢູ່ບໍ່? ບໍ່ ຂ້ອຍໄປເສຍຫຍ້າຕະຫຼອດ. ເອີ ບໍ່ແປກຊັ້ນພີ່ນ້ອງເອີຍ ທີ່ວ່າບາງເທື່ອລາວ ອັນລາວບໍ່ໄດ້ເຫັນ ຫຼືວ່າບໍ່ໄດ້ມາເບິ່ງເຮືອນໃໝ່ນີ້ ລາວໄປເຮັດວຽກໄດ໋ ເສຍຫຍ້າມັນ. ໂດຍ. ຍັງວ່າບໍ່ຄ່ອຍເຫັນລາວ. ຂ້ອຍກໍເຂົ້າໂຮງງານ ຂ້ອຍກໍໄປເສຍຫຍ້າ. ເອີ ນີ້ນະ ໄປຂຸດ ອັນເອົາດິນໄປຂຸດ ຂຸດເອົາຕົງກາງນີ້ພັດ ມັນກໍເປັນໝຸກຕົງໆແລ້ວບາດນີ້. ໂດຍ. ເນາະ ແທນທີ່ຊິຫາຂຸດເອົາຂີ້ດິນພຸ້ນ ແຖວຂ້າງໆ ຫຼືນູນອັນນີ້ກໍໄດ້ນີ້ ໄປໃສ່ນີ້. ບ່າວຕູນມາມື້ວານນີ້ກໍຍັງຕົກໃຈ ແຕ່ວ່າເພິ່ນໃສ່ແລ້ວຮຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ໂດຍ. ເອົ້າ ວ່າ ບ່າວຕູນກໍເລີຍຖາມໃນຄລິບຫັ້ນນະ ເພິ່ນມີໂຄງການຊິເທພື້ນບໍ່? ຄືຂຸດເອົາຂີ້ດິນຢູ່ໃນຕາລ່າງຫັ້ນນະ ແລ້ວວ່າເພິ່ນວ່າບໍ່ມີຫັ້ນນະ. ເອົ້າ ຄືຈັ່ງວ່າຂຸດຄັກແທ້ວະ ໂກນປົງໆຢູ່ຫັ້ນນະ. ເຈົ້າຊິເຮັດໄດ້ບາດນີ້ ລຳບາກເຈົ້າອີກນີ້. ໂດຍ. ເຈົ້າຊິຫາ ເຮັດເອງ. ເອີ ເຈົ້າຊິຫາຂີ້ດິນມາຖົມໃຫ້ມັນພຽງນີ້ ນີ້ ຖົມຕີນຊອກຕີນເສົານີ້ ແຕ່ລະຫຼຸມແຕ່ລະຫຼຸມນີ້ ພີ່ນ້ອງເບິ່ງແດ່. ແລ້ວເສຍຫຍ້າກະຖົມເອງ. ເອີ ເນາະ. ໂດຍ. ແລ້ວເຄຍພື້ນທີ່ໃຫ້ມັນພຽງໃຫ້ມັນນັ້ນແຫຼະ. FC ເພິ່ນວ່າ ບາງຄົນເພິ່ນວ່າ ທີມງານກໍຄືບໍ່ ຈັ່ງວ່າບໍ່ຮູ້ເລື່ອງແທ້ວ່າຊັ້ນ. ໂດຍ. ບັດທີ່ເຮືອນນ້ອງເຈດີພັດ ຄືຈັ່ງວ່າເຮັດໃຫ້ຄັກແທ້ ຄືໄດ້ເທພື້ນຄັກແທ້ວ່າຊັ້ນ. ກະມັນກະເວົ້າດ້ວຍງົບຫັ້ນແຫຼະພີ່ນ້ອງເນາະ. ບໍ່ແມ່ນວ່າບໍ່ຮູ້ໃດ໋ ຮູ້ຢູ່. ທາງທີມງານເຮົາກະເວົ້າດ້ວຍງົບ ງົບມັນບໍ່ມີເດ້ສະ ຊິໃຫ້ເຮົາເຮັດຈັ່ງໃດ ທັງແຮ່ທັງຊາຍ ຄ່າຊ່າງອີກເນາະ. ໂດຍ. ຄັນມີງົບກໍບໍ່ຍາກພີ່ນ້ອງເອີຍ ມັນກະ ເຮົາກໍສາມາດຈ້າງໃຫ້ເພິ່ນເຮັດໄດ້ຫັ້ນນະ ແຕ່ອັນນີ້ມັນບໍ່ມີ. ໂດຍ. ຄືເຮືອນນ້ອງເຈດີພັດມັນມີນັ້ນນະພີ່ນ້ອງ ກໍຊິວ່ານີ້ ເພິ່ນຢາກຊ່ອຍຈຸດໆນີ້ ບາງເທື່ອຄືທາງຜູ້ໃຫຍ່ເພິ່ນເນາະ. ໂດຍ. ແບບວ່າເພິ່ນຢາກຊ່ອຍ ບາງເທື່ອເພິ່ນຊິຖາມມາດອກພີ່ນ້ອງວ່າ ເອີ ມີງົບເທພື້ນເຮືອນນ້ອງເພິ່ນລະບໍ່ ມີທາງໃດແດ່ ມີເທົ່າໃດແດ່. ຖ້າວ່າຍັງບໍ່ມີ ທາງແມ່ຊິເປັນເຈົ້າພາບ ຫຼືວ່າທາງພໍ່ຊິຊ່ອຍເດີ ທາງອ້າຍເອື້ອຍຊິຊ່ອຍເດີ. ງົບເທພື້ນນະ ມັນກໍໄດ້ເນາະ. ໂດຍ. ຄັນເພິ່ນແຈ້ງມາແນວນັ້ນ ພີ່ນ້ອງເອີຍ ຖ້າວ່າເພິ່ນຢາກຊົດຢາກຊ່ອຍນັ້ນນາ ຢາກໃຫ້ເຂົ້າໃຈນຳກັນເນາະ. ໂດຍ. ມັນຄືເຮືອນນ້ອງເພິ່ນນີ້ ມັນບໍ່ມີງົບ ເຮົາກໍບໍ່ໄດ້ເທ ໄດ້ສ່ຳນີ້ກໍສາທຸແລ້ວ ພີ່ນ້ອງເອີຍ. ໂດຍ. ເນາະ ຢາກໃຫ້ມັນໄດ້ຄືກັນເບິດນີ້ກໍ ມັນກໍຍາກແຫຼະ ພີ່ນ້ອງເອີຍເນາະ. ໂດຍ. ຊິວ່າແນວໃດ ລ້າງແລ້ວບໍ່ເຮືອນນີ້? ຍັງເນາະ. ຍັງ ຂ້ອຍຍັງໄປເຮັດວຽກ ໄປເສຍຫຍ້າ. ບໍ່ມີໃຜລ້າງ ມີແຕ່ວ່າຂໍເວລາກັນ. ໂດຍ. ໃຫ້ທາງບ່າວຊູຂີນີ້ໄປເຝົ້າໂຮງງານ. ໂດຍ. ໃຫ້ຜົວເຈົ້ານະມາຂົນນ້ຳຂຶ້ນມາ ແລ້ວພາກັນຊ່ອຍກັນລ້າງ. ໂດຍ. ທຳຄວາມສະອາດ ລ້າງຂີ້ປອກຂີ້ຝຸ່ນມັນອອກຫັ້ນແຫຼະ. ໂດຍ. ຖ້າຈັ່ງຊັ້ນນັ້ນບໍ່ແຮງແລ້ວ ມັນຊິນອນບໍ່ໄດ້ແລ້ວ ຄັນຄາຍໄດ້ນະ ຂີ້ຝຸ່ນນະ. ໂດຍ. ແລ້ວເສຍຫຍ້າຂ້ອຍກໍລ້າງ. ລ້າງໄວເດີ. ໂດຍ. ບໍ່ແມ່ນຫຍັງດອກ ເພື່ອມັນແຫ້ງ ຈັກໜ້ອຍບັດມື້ຂຶ້ນເຮືອນນີ້ ວັນທີ ໂດຍ ວັນຈັນໜ້ານີ້ ຈັນຊິຮອດນີ້. ໂດຍ. ເພາະສະນັ້ນແລ້ວ ເຮົາຕ້ອງເຮັດກ່ອນ. ມື້ອື່ນຂ້ອຍໄດ້ລ້າງ. ເອີ ມື້ອື່ນແລ້ວຈັ່ງ ອັນນ່າ ຂົນນ້ຳມາແຕ່ພຸ້ນແຫຼະ ຍາກແດ່ໜ້ອຍໜຶ່ງເດີ. ໂດຍ. ຊ່ອຍກັນແຫຼະ ຄົນລະຕຸກຄົນລະໄລ ຄົນລະນິດຄົນລະໜ້ອຍ ທຳຄວາມສະອາດໄວ້ ລ້າງຝຸ່ນອອກ. ໂດຍ. ໃຫ້ຜົວເຈົ້າແຫຼະມາ ໃຫ້ບ່າວຊູຂີໄປເຝົ້າ ພໍໄດ້ແຂງແຮງ ກ້ຳເປັນມັດເປັນມັດແດ່ ຈັ່ງອັນນັ້ນເດ້ ພີ່ນ້ອງເອີຍເນາະ. ໂດຍ. ເອີ ໂອ້ຍ ຫາເລາະເບິ່ງອັນນັ້ນກ່ອນ ໄປເບິ່ງຈັກໜ້ອຍໄປ ຖົມດິນຖົມຫຍັງນີ້ແຫຼະນີ້ ເບິ່ງແດ່ພີ່ນ້ອງເອີຍ ແຫ້ງເບິດ ແຫ້ງຄັກແລ້ວບໍ່ ເບິ່ງດູ ບາຍເບິ່ງດູ. ແຫ້ງ ແຫ້ງຮຽບຮ້ອຍເນາະ. ໂດຍ. ບໍ່ໄດ້ຈັ່ງຄ່ອຍເກັບກວາດເອົາໄມ້ຕອກຂອກຕາໄວ້ ນີ້ນາ ນີ້ ນັ້ນທາງຂ້ອຍວ່ານັ້ນນີ້ນະ ນີ້ໂກນກົງປົງຢູ່ເນາະ. ໂດຍ. ນີ້ ເພາະວ່າມັນຕ້ອງເອົາຂີ້ດິນມາຖົມອີກເດ້ນີ້ ໃຫ້ມັນພຽງຫັ້ນນະພີ່ນ້ອງ. ແຕ່ນີ້ເພິ່ນລາວພັດມັກງ່າຍດີເນາະ ຊ່າງກະ. ໂດຍ. ເພິ່ນເອົາຂີ້ດິນຂຸດຈາກນີ້ຂຶ້ນໄປໃສ່ນີ້ ມັນໂລດໂກນກຸງລຸງຢູ່ບາດນີ້. ໂດຍ. ນ້ຳເຂົ້າມາມັນກໍມຸງອົງຕົງແລ້ວເນາະ. ໂອ້ຍ ຊ່າງເປັນແທ້ໆ ພີ່ນ້ອງເອີຍ. ບໍ່ ໃຜກໍບໍ່ບອກແນ່ເນາະວ່າ ເອົ້າ ຂຸດບໍ່ໄດ້ເດ້ ມັນອັນນັ້ນເດ້ ວ່າແນວນີ້. ບໍ່ມີໃຜບອກ. ເອີ. ບໍ່ມີໃຜຢູ່ເຮືອນ. ສົມມັນພໍນັ້ນແຫຼະ. ພໍ່ນ້ອງລ້ຽງກໍຢູ່ໂຮງງານ ບໍ່ມີໃຜຢູ່. ນ້ອງລ້ຽງກໍບໍ່ໄດ້ເຫັນ ເຫັນແຕ່ເຂົາຂຸດແລ້ວ. ເຫັນແຕ່ເຂົາຂຸດແລ້ວແລ້ວ. ໂດຍ. ບໍ່ນະ ໄປເຈີນເອົາຢູ່ຫັ້ນກໍໄດ້ນະ ນີ້ ແຖວນີ້ກໍໄດ້ນີ້ ໃສ່ອັນນີ້ຊື່ເນາະ. ໂດຍ. ນີ້ ໜ້ອຍດຽວໜຶ່ງ ກໍບໍ່ໄດ້ຫຼາຍປານໃດດອກ. ແຫ້ງແລ້ວບັດນີ້. ແຫ້ງຢູ່. ໝັ້ງແລ້ວເນາະ. ໂດຍ. ບໍ່ແມ່ນຫຍັງ ເມື່ອຍແທ້ເຈົ້າອີກຫັ້ນແຫຼະ. ເຈົ້າຊິໄດ້ເອົາຂີ້ດິນມາຖົມນີ້ກໍບໍ່ແມ່ນງ່າຍເດ້ນີ້. ເມື່ອຍກໍອົດ. ເມື່ອຍກໍອົດເອົາ. ໂດຍ. ແມ່ນຢູ່ ເຫັນວ່າກັນເນາະ. ແທນທີ່ເຮົາຊິໄດ້ຖົມໜ້ອຍ ໂດຍ ພັດກັບກາຍໄປໄດ້ຖົມຫຼາຍເດ້ຊະ. ເມື່ອຍກໍໃຫ້ພໍ່ນ້ອງລ້ຽງຖົມ. ເອີ ເມື່ອຍໃຫ້ພໍ່ນ້ອງລ້ຽງເນາະ. ໂດຍ. ໂອ້ ແນວມັນແຫຼະ ໃຫ້ຜົວແນ່ເນາະ. ເອີ ຍັງບໍ່ທັນແຫ້ງຄັກນະ. ໂອ້ ໃຜຂຽນນີ້? ວັນທີຫຍັງນີ້? ບໍ່ຮູ້. ວັນທີ 29 ບໍ່? ໂດຍ. ວັນທີ 29 ເດືອນ 6 ບໍ່? ປີ 2026. ແມ່ນ. ເອົາ ມີແຕ່ວ່າມື້ອື່ນເນາະ ແລ້ວຈັ່ງຄ່ອຍທຳຄວາມສະອາດມັນ. ໃຜຂຽນຕົວໄທນີ້? ຮະ ໃຜເປັນຄົນຂຽນນີ້? ຜູ້ເຮັດອັນນີ້. ບໍ່? ໂດຍ. ຕ້ອງລະວັງວ່າຊັ້ນ. ຄືຊິແມ່ນແຫຼະໂຕນີ້ ເພິ່ນຢາກລຶບອອກນຳນີ້. ເອົາ ໂອເຄ ຊັ້ນໄປ ບາດນີ້ ທາງອັນ ບ່າວຕູນຂໍຈົບຄລິບກ່ອນ. ຢູ່ດີມີແຮງເດີ ດີໃຈນຳຫຼາຍໆເດີ. ໂດຍ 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 ໂດຍ. ພູດຄຸຍກັບມັນທາງນ້ອງເພິ່ນໂດຍຕົງເລີຍມື້ນີ້ພີ່ນ້ອງເນາະ. ມື້ອື່ນເພິ່ນວ່າ ດຽວຊິອັນນັ້ນ ຊິທຳຄວາມສະອາດວ່າຊັ້ນ. ຊິລ້າງຝຸ່ນລ້າງຫຍັງມັນອອກວ່າ ກະຊ່ອຍໆກັນແຫຼະເນາະ. ບ່າວຕູນກະແນະນຳເພິ່ນ. ສິ່ງໃດທີ່ມັນອັນນັ້ນກໍເອົາໄປໃຊ້ພີ່ນ້ອງເອີຍ. ຄຳໃດທີ່ຄິດວ່າມັນດີກໍເອົາໄປໃຊ້ເນາະ. ຄຳໃດມັນທີ່ວ່າເວົ້າໄປແລ້ວ ຖ້າວ່າມັນໃຊ້ບໍ່ເປັນປະໂຫຍດກໍບໍ່ນຳໄປໃຊ້ເນາະ. ຊີ້ໄດ້ນີ້ ຊີ້ເຮົາກໍເກັບເອົາໄວ້ຈູຟືນຈູໄຟກໍໄດ້. ໄມ້ຕອກຕອກຕາ ສ່ວນທີ່ເຫຼືອເສດໄມ້ພວກອີ່ຫຍັງມັນ ຕອກຫັ້ນຕອກນີ້ກໍໄດ້ພີ່ນ້ອງເອີຍ. ເຮັດໂຕະເຮັດຕັ່ງກໍໄດ້ເບິດ. ຍັງເຫຼືອຢູ່ເດ້ ກໍຊິວ່າເນາະ. ໄປພີ່ນ້ອງ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳລັບຄລິບນີ້ບໍ່ຕູນລາແລ້ວ ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ສຳບາຍດີເດີ.